ນ້ຳເພື່ອຄວາມຢູ່ເຢັນກັນ. ໄຮ່. Cool. ສົມບູນ, ຂ້ອຍພ້ອມແລ້ວ. ເຈົ້າຈະໄປໃສ ເອລິກ? ຂ້ອຍຈະໄປທີ່ສະລອຍນ້ຳ. ແຕ່ເຈົ້າລືມເອົາຝາສະລອຍນ້ຳ. ໂອ້ ແມ່ນແລ້ວ, ຈຳໄດ້ແລ້ວ. ເອລິກ, ເອລິກ. ຫຍັງ? ເຈົ້າລືມເອົາຜ້າເຊັດຕົວ. ໄດ້ ຂອບໃຈ ພໍລ. ເອລິກ. ຫຍັງ? ເຈົ້າລືມເອົາແວ່ນຕາສະລອຍນ້ຳ. ໄດ້ ໄດ້ ພໍ ລ. ເອລິກ ລໍຖ້າ. ເຈົ້າຕ້ອງການຫຍັງ? ເຈົ້າລືມເອົາຄີບສະລອຍນ້ຳ. ໄດ້ ຂອບໃຈ. Cool. ເອລິກ. ຫຍັງ? ເອລິກ ເຈົ້າລືມເອົາເສື້ອສະລອຍນ້ຳ. ມີຫຍັງອີກບໍ່? ບໍ່ ມີແຕ່ນີ້ ເອລິກ. ເອລິກ. ໄດ້ ໝົດແລ້ວ. ໂອ້ຍ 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 ໂອ້ຍ. ເອລິກ. ຂ້ອຍລືມເລີຍ, ຂ້ອຍຕ້ອງພາເຈົ້າໄປ. ພວກເຮົາຈະໄປທີ່ໂຮງແຮມເບນລີຟອລ. ສຸດທ້າຍຂ້ອຍສາມາດໄປສະລອຍນ້ຳໄດ້. ພໍ ທຳໄມຕິ? What? ເອລິກ ເກີດຫຍັງຂຶ້ນ? ເບິ່ງພໍ ນ້ຳສົກກະປົກຫຼາຍ. ໂອ້ຍ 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 ໂອ້ຍ. ຊ່ວຍລ້າງນ້ຳນີ້ໃຫ້ສະອາດແດ່. Cool. ມາສະລອຍນ້ຳກັນເທື່ອ. ເຢັນຫຼາຍ ພໍ ພໍ ມານີ້ ພໍ ພໍ ມານີ້. ເກີດຫຍັງຂຶ້ນ ເອລິກ? ນ້ຳຍັງເຢັນ. ແທ້ບໍ່? ມັນເຢັນຫຼາຍ ເອລິກ ໃຫ້ຂ້ອຍສັກນາທີ. ໂອ້ຍ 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 ໂອ້ຍ. ພໍ ມານີ້. ຂອບໃຈ ພໍເອລິກ. ຂ້ອຍພ້ອມສະລອຍນ້ຳແລ້ວ. ພໍ ພໍ ມານີ້. Cool. ພໍ ພໍ ມານີ້. ເກີດຫຍັງຂຶ້ນ ເອລິກ? ມີຈະລະເຂັ້ຢູ່ນັ້ນ. ຢູ່ໃສ? ຂ້ອຍບໍ່ເຫັນ. ຢູ່ນັ້ນ ເບິ່ງ. ແທ້ບໍ່? ຂ້ອຍບໍ່ເຫັນ. ເຈົ້າຕະຫຼົກຫຼາຍ. ມັນແມ່ນຂອງຫຼິ້ນ ເອລິກ. ຂອງຫຼິ້ນ? ເບິ່ງ ສະລອຍນ້ຳດ້ວຍກັນ ເອລິກ. ຫຍັງນະ? ຢ່າຮ້ອງກູກູກາກາ ຂ້ອຍຫິວ. ຂ້ອຍຕ້ອງການອາຫານເດັກນ້ອຍ. ສະບາຍດີ, ຂ້ອຍສາມາດຊື້ຂວດເດັກນ້ອຍໃຫຍ່ໃໝ່ໄດ້ບໍ່? ໂອເຄ, ບໍ່ມີບັນຫາ. ເຈົ້າຕ້ອງການຫຍັງ? ການສົ່ງ ກະລຸນາ. ແມ່ນແລ້ວທ່ານ. ເວລາສົ່ງ. ບໍລິການສົ່ງ. ໄຮ. ເຢ, ໄປເບິ່ງໜັງກັນເດີ້. ຂ້ອຍຕ້ອງການຫຍັງສັກຢ່າງໃຫ້ນາງ. ສະບາຍດີ. ຂ້ອຍຢາກສັ່ງເກົ້າອີ້ໃໝ່. ໂອເຄ, ບໍ່ມີບັນຫາ. ສຳເລັດແລ້ວ. ຂອບໃຈ, ຂ້ອຍຈະແວ່. ຂ້ອຍມອງບໍ່ເຫັນຫຍັງ. ເຮັດແນວໃດ ວອມ ເຈົ້າເສຍເກົ້າອີ້ໄປ? ສົ່ງເກົ້າອີ້. ເກົ້າອີ້? ອຸບຊີ. ສົ່ງເກົ້າອີ້. ມື້ວານຢູ່ໄປກັນ. ປອບຄອນຂອງຂ້ອຍຢູ່ໃສ? ຂ້ອຍຕ້ອງການສະຖານທີ່ປ່ຽນໃໝ່. ກະລຸນາສົ່ງສະຖານີປ່ຽນຜ້າໃຫ້ແດ່. ວອມເອົາສະຖານີປ່ຽນຜ້າ. ຂ້ອຍກຳລັງມາ. ສາມ ສອງ ໜຶ່ງ ກົດ. ສົ່ງສະຖານີປ່ຽນຜ້າ. ດີຫຼາຍ, ຂອບໃຈຫຼາຍ. ເງິນ, ເງິນ. ແນ່ນອນ. ຂອບໃຈ. ຫ້ອງນີ້ວ່າງຫຼາຍ. ຂ້ອຍຕ້ອງຊື້ເຟີນີເຈີ. ສະບາຍດີ, ຂ້ອຍຕ້ອງການເຟີນີເຈີຫຼາຍ. ຕຽງ, ໂຊຟາ, ເກົ້າອີ້ ແລະ ຕູ້ເສື້ອຜ້າ. ເຈົ້າຈັບຂ້ອຍໄດ້ແລ້ວ. ໂອເຄ, ຂອບໃຈສຳລັບການສັ່ງຊື້ຂອງເຈົ້າ. ຂ້ອຍພວມໄປແລ້ວ. ໄປເວສ. ເຮັດດີຫຼາຍ ພວກເຈົ້າ. ໂອ້ ມິສເຕີອອກ ຂ້ອຍຫິວໜ້ອຍ ມາກິນອະໄລໜ້ອຍທີ່ນີ້ກັນ. ໜ້າສົນໃຈ. ພາຍໃນທີ່ບໍ່ປົກກະຕິແຕ່ງາມຫຼາຍ. ເບິ່ງນັ້ນແດ່. ເຮເຮ ຂ້ອຍຢູ່ນີ້. ຂໍໂທດ. ຂ້ອຍບໍ່ເຊື່ອວ່າພວກຫົວຫຼັບຂະນະທີ່ກຳລັງເຮັດວຽກ. ຂໍໂທດ ທ່ານສາວ. ຫຍັງ? ເຈົ້າກຳລັງນອນບໍ? ຕື່ນຂຶ້ນ, ພວກເຮົາມີລູກຄ້າຄົນທຳອິດແລ້ວ. ບິສໂຕນີ້ດູຫຍຸ້ງຍາກ, ດັ່ງນັ້ນຂ້ອຍຈະສຳຫຼວດຮ້ານອາຫານນີ້. ຕື່ນຂຶ້ນ, ຕື່ນຂຶ້ນ, ເອົາຫວາ. ໂອ້ ພະເຈົ້າ ດາຊາ, ພວກເຮົາມີລູກຄ້າຄົນທຳອິດ. ຂ້ອຍຈະເຮັດຫຍັງ? ໄປ ໄປ ໄປ. ສະບາຍດີ, ຍິນດີຕ້ອນຮັບສູ່ບິສໂຕລູກບົກລົມຂອງພວກເຮົາ. ຂ້ອຍຊື່ດາຊາ ແລະ ຂ້ອຍຈະບໍລິການໃຫ້ເຈົ້າມື້ນີ້. ໂອເຄ. ຂ້ອຍຂໍເຄຈືນໄສ້ກອກ ແລະ ເຂົ້າຈີ່, ຂໍຂອບໃຈ. ແລະ ເກ ແລະ ຜັກ ແລະ ເບີເກີ, ໝາກມັນຝຣັ່ງ ແລະ ນ້ຳອັດລົມ. ເຈົ້າຕ້ອງການຂອງຫວານບໍ? ໂອ້ ແມ່ນແລ້ວ, ຂ້ອຍຂໍໄອສະຄຣີມ ແລະ ນ້ຳສະສົມພືດດ້ວຍ, ຂໍຂອບໃຈ. ເລືອກໄດ້ດີ. ນີ້ແມ່ນຄຳສັ່ງຂອງພວກເຮົາ, ເອົາຫວາ. ຫຍັງ? ນີ້ບໍ? ຂ້ອຍຈະບໍ່ທັນເວລາ. ຂ້ອຍໄດ້ເຮັດ. ບໍ່ຕ້ອງກັງວົນ, ມັນຈະດີເອງ. ບໍ່ເປັນຫຍັງ, ມັນບໍ່ຈະດີຫຼອກ. ເອວາ, ມາລອງຫາຍໃຈດ້ວຍດອກໄມ້ ແລະ ທຽນໄງ. ໂອເຄ, ຂໍໃຫ້ມັນຊ່ວຍໄດ້. ຂ້ອຍດົມກິ່ນດອກໄມ້ໃນຂະນະທີ່ສູດຫາຍໃຈ ແລະ ຂ້ອຍເປົ່າທຽນໃນຂະນະທີ່ປ່ອຍຫາຍໃຈ. ເທັກນິກການຫາຍໃຈຊ່ວຍໃຫ້ຈິດໃຈ ແລະ ຮ່າງກາຍຂອງເຈົ້າສະຫງົບ, ດັ່ງນັ້ນເຈົ້າຈຶ່ງສາມາດຈັດການກັບສະຖານະການທີ່ຕຶງເຄັ່ງໄດ້. ຂອບໃຈ ດາຊາ. ໂຊກດີ ດາຊາ. ເວລາປຸງອາຫານ. ເຄ ໄສ້ກອກ ແລະ ເຂົ້າຈີ່. ນ້ຳສາສົ້ມພືດຂອງເຈົ້າ. ຂອບໃຈ. ອາຫານພ້ອມແລ້ວ. ບັງລັງມາ. ອາຫານອົບອຸ່ນແທ້. ການບໍລິການທີ່ນີ້ດີຫຼາຍ. ຄຳສັ່ງຂອງເຈົ້າກຳລັງມາ. ຂໍໃຫ້ມື້ອາຫານຂອງເຈົ້າມີຄວາມສຸກ. ຂອບໃຈ. ກິ່ນຫອມອີ່ມອອດອອຍ. ຮະ? ອາຫານນີ້ເຮັດມາຈາກຫຍັງ? ຂ້ອຍຈະກິນອັນນີ້ແລ້ວເດີ. ນີ້ແມ່ນອາຫານລູກເບີທີ່ດີທີ່ສຸດໃນເມືອງ. ດັ່ງນັ້ນຂໍໃຫ້ມີຄວາມສຸກທ່ານ. ບໍ່ໄດ້ຜົນ. ມີແມງວັນຢູ່ໃນຈານຂອງຂ້ອຍ. ມີແມງວັນ, ມີແມງວັນຢູ່ໃນອາຫານຂອງຂ້ອຍ. ຢູ່ໃສ? ຢູ່ນັ້ນ, ຢູ່ນັ້ນ, ເບິ່ງ, ເບິ່ງ. ບໍ່ເປັນຫຍັງ. ສູ້ໆ ເປເກໂດ. ຂໍໂທດສຳລັບນັ້ນ, ມັນຈະບໍ່ເກີດຂຶ້ນອີກ. ມາປະເມີນການຄວບຄຸມແມງສັດ. ການຄວບຄຸມແມງສັດແມ່ນສຳຄັນ ເພາະແມງ ແລະ ສັດນ້ອຍສາມາດເຮັດໃຫ້ອາຫານຂອງເຈົ້າເສຍ ແລະ ເຮັດໃຫ້ຮ້ານອາຫານສົກປົກ. ພວກເຂົາຕ້ອງປັບປຸງມັນ. ມາເລີ່ມຈານທີສອງ ເບີເກີ ໝາກມັນຝຣັ່ງ ແລະ ນ້ຳອັດລົມ ນາຍດັດ ແລະ ແມ່ນແລ້ວ ຂ້ອຍມັກຟັງເພງຂະນະທີ່ປຸງອາຫານ. ສົມບູນແບບ. ກິນຢ່າງນີ້. ໂອ້ ບໍ່ແມ່ນ, ໄຟເກີດຂຶ້ນ. ຂ້ອຍຄວນເຮັດຫຍັງ? ເຟໃນວິດີໂອນີ້ບໍ່ແມ່ນຄວາມຈິງ. ມັນຖືກສ້າງຂຶ້ນໂດຍການວາດຮູບ ແລະ ການຂະຫຍາຍພາບຢູ່ໃນຄວາມປອດໄພ. ໂບຣ ຄືໂຫຍສວຍ. ກິນຫຍັງນັ້ນ? ໂອ້ ບໍ່ແມ່ນ. ມີຫຍັງເກີດຂຶ້ນ? ໃຈເຢັນ ບຣີໂຣ ຂ້ອຍຈະແກ້ໄຂນີ້. ໂອ້ ບໍ່ແມ່ນ. ແລ້ວເຈົ້າຄວນລະມັດລະວັງຫຼາຍຂຶ້ນໃນຄັ້ງຕໍ່ໄປ. ປະຕິບັດຕາມກົດລະບຽບຄວາມປອດໄພ. ມັນສຳຄັນທີ່ຈະປະຕິບັດຕາມ ແລະ ຢູ່ໃນຄວາມປອດໄພ. ບໍ່ດີເລີຍ. ຄວາມປອດໄພໄຟແມ່ນສຳຄັນໃນຮ້ານອາຫານ. ມັນໝາຍເຖິງການລະມັດລະວັງບໍ່ໃຫ້ໄຟເກີດຂຶ້ນ ແລະ ຮູ້ວ່າຄວນເຮັດຫຍັງຖ້າມັນເກີດຂຶ້ນ. ຮ້ານອາຫານນີ້ຕ້ອງການການປັບປຸງ. ອາຫານພ້ອມແລ້ວ. ຮັບປະທານອາຫານໃຫ້ອີ່ມເອີບ. ຂອບໃຈ. ນີ້ແມ່ນຫຍັງ? 1 ວິນາທີ. ທຸກຢ່າງຢູ່ໃນການຄວບຄຸມ. ວ້າວ! ຫຍັງ? ມັນຝຣັ່ງທີ່ອົບດ້ວຍອາກາດອົບເຢັນອີ່ມອ້ວນທີ່ສຸດ. ໂດຍດີ. ຄຸນນະພາບອາຫານແມ່ນສຳຄັນຫຼາຍໃນຮ້ານອາຫານ ເພາະມີສາມເຫດຜົນຫຼັກ: ຮັກສາສຸຂະພາບ ແລະ ຄວາມແຂງແຮງ, ປ້ອງກັນອາຫານເສຍ ແລະ ເຮັດໃຫ້ອາຫານອີ່ມເອີບ. ຄຸນນະພາບອາຫານບໍ່ດີ. ກັບຄືນ. ເປັນຫຍັງເຈົ້າໄວຈັ່ງນີ້? ຂ້ອຍຈະຈັດການນີ້. ຂໍອະໄພທ່ານແຂກທີ່ຮັກ, ນີ້ຈະບໍ່ເກີດຂຶ້ນອີກ. ຂໍໃຫ້ບໍ່ເກີດຂຶ້ນອີກ. ມາປະເມີນບັນຍາກາດ. ບັນຍາກາດແມ່ນຄວາມຮູ້ສຶກ ຫຼື ອາລົມທີ່ຮ້ານອາຫານໃຫ້ແກ່ລູກຄ້າ. ບໍ່ດີ. ຂ້ອຍຫວັງວ່ານີ້ຈະເຮັດໃຫ້ລູກຄ້າຂອງເຮົາມີຄວາມສຸກ. ອາຫານຈານຫຼັກສຳເລັດແລ້ວ. ເກກັບຜັກ. ຂອບໃຈ. ມອບຢູ່. ນັ້ນແມ່ນຫຍັງ? ນີ້ບໍ່ໄດ້ສັ່ງ. ນີ້ແມ່ນຄຳຊົມຈາກຮ້ານຂອງເຮົາແກ່ແຂກຂອງເຮົາ. ໂອ້ ວ້າວ ຄວາມຄິດທີ່ດີ. ຫຍັງ? ຂ້ອຍບໍ່ໄດ້ສັ່ງນີ້. ນີ້ແມ່ນຄຳຊົມຈາກພໍ່ຄົວ. ນັ້ນແມ່ນຫວານຫຼາຍ. ຂອບໃຈ. ຂໍອະໄພສຳລັບຄວາມບໍ່ສະດວກ. ມີໜູຢູ່ໃນກະຕ່າຂອງຂ້ອຍ. ເອົາມັນອອກດຽວນີ້. ຂ້ອຍຂໍອະໄພຫຼາຍ. ຂ້ອຍຈະແກ້ໄຂທຸກຢ່າງ. ເຄື່ອງເຮືອນບໍ່ດີ. ຂ້ອຍຫວັງວ່ານີ້ແມ່ນຂອງຫວານທີ່ດີທີ່ສຸດຂອງເຈົ້າ ເວໂວນ. ວ້າວ! ການນຳສະເໜີທີ່ງາມຫຼາຍ. ຂ້ອຍບໍ່ເຄີຍເຫັນການນຳສະເໜີແບບນີ້ມາກ່ອນ. ສຸດຍອດ! ຈັບມັນ! ຈັບມັນ! ມັນໄປແລ້ວບໍ? ສຸດທ້າຍ. ຫານນີ້ບໍ່ແມ່ນຮ້ານອາຫານ, ມັນແມ່ນຄວາມລົ້ມເຫຼວ. ໂອ້ ຢ່າງດີ, ສິ່ງທີ່ຂ້ອຍຕ້ອງການຮອດເລີຍ. ເດັກໄທຈົ່ງຖືໄວ້ວ່າ ຊ່ວຍເຫຼືອກັນ ແລະ ປະຕິບັດຕາມກົດລະບຽບຄວາມປອດໄພ. ຖ້າມີສິ່ງໃດຜິດພາດ, ຢູ່ຢ່າງສະຫງົບ ແລະ ເຮັດວຽກຮ່ວມກັນເປັນທີມ.